ໜ້າປຶ້ມຕໍ່ປີກໃຫ້ຄວາມຝັນຂອງຊາວໜຸ່ມ. ເນື່ອງໃນໂອກາດຄົບຮອບ 95 ປີວັນສ້າງຕັ້ງຊາວໜຸ່ມຄອມມູນິດໂຮຈິມິງ ແລະ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ, ສຳນັກຂ່າວກິມດົງໄດ້ຈັດພິທີເປີດຕົວຕູ້ປຶ້ມຊາວໜຸ່ມ ພ້ອມທັງຈັດກິດຈະກຳສື່ສານພາຍໃຕ້ຄຳຂວັນ ໜ້າປຶ້ມຕໍ່ປີກໃຫ້ຄວາມຝັນຂອງໄວໜຸ່ມ. ໃນໜ້າປຶ້ມຕໍ່ປີກໃຫ້ຄວາມຝັນຂອງຊາວໜຸ່ມໄດ້ຂຽນໄວ້ວ່າ, ສິ່ງທີ່ມີຄ່າທີ່ສຸດຂອງມະນຸດແມ່ນຊີວິດ, ເຊິ່ງຊີວິດມີແຕ່ຄັ້ງດຽວ, ຕ້ອງມີຊີວິດບໍ່ໃຫ້ເກີດຄວາມເສຍໃຈ. ທັງໝົດນັ້ນເປັນຄຳກ່າວໃນຜົນງານເຫຼັກທີ່ສຸບແລ້ວ ຄືແນວນັ້ນລະ ໄດ້ເປັນແຮງບັນດານໃຈໃນການນຳສະເໜີກ່ຽວກັບຄວາມຝັນ ແລະ ອຸດົມການຂອງຊາວໜຸ່ມ. ນັກສຶກສາ ຫວງທຸຮາ ສະຖາບັນຊາວໜຸ່ມ ແລະ ໄວໜຸ່ມຫວຽດນາມໄດ້ກ່າວວ່າ, ອຸດົມການໃນການດຳລົງຊີວິດບໍ່ໄດ້ເປັນສິ່ງທີ່ໃຫຍ່ເກີນໂຕ, ແຕ່ເປັນການບົ່ງບອກເຖິງຕົວຕົນ ກຳລັງພະຍາຍາມເພື່ອຫຍັງ ແລະ ສິ່ງນັ້ນບໍ່ແມ່ນເພື່ອຕົນເອງຜູ້ດຽວເທົ່ານັ້ນ, ແຕ່ຍັງເປັນປະໂຫຍດຕໍ່ຄົນອື່ນໆອີກ. ປຶ້ມເຫຼັ້ມດັ່ງກ່າວໄດ້ເຮັດໃຫ້ຂ້າພະເຈົ້າເຫັນສິ່ງນັ້ນຢ່າງຊັດເຈນຂຶ້ນ. ເຫຼັກທີ່ສຸບແລ້ວນັ້ນຄືແນວນັ້ນລະ ເປັນໜຶ່ງໃນຊຸດປຶ້ມ 12 ຫົວຊຸດທຳອິດໃນຕູ້ປຶ້ມຂອງຊາວໜຸ່ມ. ຊຸດປຶ້ມນີ້ໄດ້ຮວບຮວມຫຼາຍປະເພດ, ນະວະນິຍາຍ, ບັນທຶກຄວາມຊົງຈຳ ແລະ ປຶ້ມກ່ຽວກັບບຸກຄົນສຳຄັນທັງໃນ ແລະ ຕ່າງປະເທດ. ມີທັງນະວະນິຍາຍກ່ຽວກັບສົງຄາມ ເຊັ່ນ ເຍົາເຈິນເງືອຍລິງ ເໝິນວ່າໂຕຍ, ເຫຍື່ອດຳເມີຍເມົາແກງບາກ, ປຶ້ມບັນທຶກທີ່ຊຶ້ງໃຈ ເຊັ່ນ ໝາຍໝາຍໂດຍຫາຍເມື່ອຍ ແລະ ຄວາມຊົງຈຳ ເຊັ່ນ ໂຕກວັກ, ແກ້ວເຮືອຢາດິງໂຕຍ. ນອກນັ້ນຍັງມີຜົນງານຂອງທຸກຄົນໃນໂລກ ເຊັ່ນ ຕວກແຈ, ກາກມາກ ແລະ ຄວາມຄິດກ່ຽວກັບກາກມາກ ຕອບຄຳຖາມຂອງລູກສາວ. ນາງ ວູທິ ກິງລຽນ ຮອງອຳນວຍການບັນນາທິການສຳນັກພິມກິມດົງ ໄດ້ກ່າວວ່າ, ຕູ້ປຶ້ມຊາວໜຸ່ມສ້າງຂຶ້ນເພື່ອນຳເອົາຜົນງານທີ່ມີຄຸນຄ່າມາໃຫ້ຊາວໜຸ່ມ ເພື່ອສ້າງແຮງບັນດານໃຈ ແລະ ອຸດົມການໃນການດຳລົງຊີວິດຂອງເຂົາເຈົ້າ. ສ່ວນສາດສະດາຈານ ຟາມ ຊວນແທັກ ໄດ້ໃຫ້ສຳພາດວ່າ, ການສົ່ງເສີມວັດທະນະທຳການອ່ານ ຊ່ວຍເປີດກວ້າງຄວາມຮູ້ ແລະ ການພັດທະນາບຸກຄະລິກຂອງຊາວໜຸ່ມໃຫ້ດີຂຶ້ນ. ຈາກໜ້າປຶ້ມອະດີດ ບໍ່ແມ່ນເລື່ອງທີ່ໄກຕົວ, ແຕ່ກາຍເປັນເລື່ອງທີ່ໃກ້ຊິດ. ແຕ່ລະເລື່ອງ, ແຕ່ລະຕົວລະຄອນ ລ້ວນແຕ່ກາຍເປັນແຮງບັນດານໃຈໃຫ້ຊາວໜຸ່ມກ້າວໄປຂ້າງໜ້າໄດ້ຕື່ມອີກ.